ແລັບນີ້ແມ່ນການ install wireless ເນາະ interface card ເນາະ network interface card ນີ້ install a wireless network interface card ຫຼືວ່າ NIC ນີ້ເນາະ. ມີແຕ່ໂຕນີ້ແມ່ນປ່ຽນເວລາເຮົາ reset activity ເນາະ. ມັນຈະມີສາຍແບບນີ້ ເຫັນບໍ່? ຫຼັງຈາກນັ້ນເຮົາຕັດສາຍນີ້ອອກ ແລ້ວໄປຕື່ມກາດ wireless ໃຫ້ມັນ. ມອດແລ້ວດຶງອັນນີ້ອອກເນາະ ແລ້ວກໍເພີ່ມນີ້ເຂົ້າໄປ ແລ້ວກໍເປີດ ແລ້ວກໍໄປ desktop ໄປ PC wireless ກົດ connect ເນາະ. ນີ້ A company ເນາະ connect ສ່ຳນີ້ 100%. ງ່າຍບໍ່?